ະບາຍດີ, ຂ້າພະເຈົ້າ ລິນຈີ ພູວິສັກ ເນາະ. ເນື່ອງຈາກປັດຈຸບັນນີ້ ໂລກຂອງເຮົາກຳລັງປະເຊີນຢູ່ກັບສະຖານະການຂອງໂລກລະບາດໄວຣັສໂຄໂຣນາ ຫຼືວ່າໂຄວິດ-19 ເນາະ, ເຊິ່ງວ່າເຮັດໃຫ້ມີຜູ້ຕິດເຊື້ອ ແລະ ເສຍຊີວິດຈາກໂລກລະບາດດັ່ງກ່າວນີ້ ໃນຈຳນວນຫຼາຍ ແລະ ຫຼາຍໆປະເທດທົ່ວໂລກເນາະ, ເຊິ່ງວ່າປະເທດລາວຂອງເຮົາກໍເປັນປະເທດໜຶ່ງທີ່ວ່າຕ້ອງໄດ້ມີການເຝົ້າລະວັງກ່ຽວກັບການລະບາດຂອງໄວຣັສໂຄໂຣນາດັ່ງກ່າວ. ບໍລິສັດລາວເວີນມະຫາຊົນ ແລະ ທຸກໆຫົວໜ່ວຍທຸລະກິດ ເຊິ່ງລວມມີ ສູນວາງສະແດງສິນຄ້າລາວໄອເຕັກ, ສູນການຄ້າໄອເຕັກມໍ, ສູນງານລ້ຽງ ແລະ ງານປະຊຸມໄອເຕັກ, ສວນນ້ຳໂອເຊຍນປາກ, ສູນການຄ້າທົ່ງຂັນຄຳມໍ ແລະ ສູນການຄ້າສະຫວັນໄອເຕັກມໍ ໄດ້ເຫັນເຖິງຄວາມສຳຄັນຕໍ່ບັນຫານີ້ ຈຶ່ງໄດ້ຮ່ວມກັນມີມາດຕະການໃນການປ້ອງກັນການລະບາດຂອງໄວຣັສຮ້າຍດັ່ງກ່າວ, ໂດຍເຮົາຈະກຽມເຈວແອລກໍຮໍສຳລັບລ້າງມື, ເຄື່ອງວັດແທກອຸນຫະພູມ, ເຫຼົ້າ 90 ແລະ ນ້ຳຢາຂ້າເຊື້ອ ໄວ້ເຊັດລິບ, ເຊັດຂັ້ນໄດເລື່ອນ, ຫ້ອງນ້ຳ ແລະ ເຄື່ອງພົ່ນຂ້າເຊື້ອ ໄວ້ເພື່ອບໍລິການລູກຄ້າທີ່ມາໃຊ້ບໍລິການໃນຈຸດຕ່າງໆ ທົ່ວບໍລິເວນພື້ນທີ່ທີ່ສູນບໍລິການຂອງພວກເຮົາໃນທຸກໆຫົວໜ່ວຍທຸລະກິດ ເພື່ອໃຫ້ລູກຄ້າມີຄວາມສະບາຍໃຈ, ອຸ່ນໃຈ ແລະ ຮູ້ສຶກປອດໄພໃນການມາໃຊ້ບໍລິການທີ່ສູນການຄ້າຂອງພວກເຮົາໃນທຸກໆແຫ່ງ. ຮ່ວມຮັບຜິດຊອບຕໍ່ສັງຄົມຮ່ວມກັບພວກເຮົາ. ບໍລິສັດລາວເວີນມະຫາຊົນ, ຮ່ວມມືກັນເຮົາສ້າງໂລກໄດ້.